ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງຝັ່ງລາວ ຝັ່ງໄທ ແລະ ທັງຕ່າງປະເທດ. ມື້ນີ້ສາວສຸກກະເຂົ້າມາເບິ່ງບ້ານໃຫ້ເອື້ອຍໝີອີກແລ້ວພໍ່ແມ່ພີ່ນ້ອງ, ເພາະວ່າບໍ່ໄດ້ມາເບິ່ງນີ້ກະຫຼາຍມື້ພໍສົມຄວນແລ້ວເນາະ. ຫຼັງຈາກມື້ນັ້ນມາເບິ່ງ ທາງຊ່າງເພິ່ນໄດ້ເອົາຝາເພດານຂຶ້ນ ແລ້ວກະໄດ້ຈົ່ງຊ່ອງເອົາໄວ້ແລ່ນໄຟເນາະພີ່ນ້ອງ, ແລ້ວກະຈົ່ງຊ່ອງເພດານເອົາໄວ້ຂຶ້ນໄປເບິ່ງເວລາຫຼັງຄາອີ່ຫຍັງມີບັນຫາປະມານສ່ຳນີ້ເນາະ. ມາອັບເດດໃນມື້ນີ້ພີ່ນ້ອງ ວ່າເພິ່ນໄດ້ເຮັດຄືບໜ້າໄປຮອດໃສແລ້ວເນາະ. ຄືຫຼັງຈາກທີ່ເຮົາມາເບິ່ງເນາະພີ່ນ້ອງ ເຫັນຫຼັງຄາມັນມີລອຍຮົ່ວຫຼາຍເນາະ, ມຸງບໍ່ຄ່ອຍເຂົ້າລ່ອງ. ສາວສຸກກະສົ່ງໃຫ້ເອື້ອຍໝີເບິ່ງແຕ່ລະຈຸດແຕ່ລະຈຸດ ແລ້ວເອື້ອຍໝີກະໄດ້ໂທຄຸຍກັບຜູ້ຮັບເໝົາເນາະພີ່ນ້ອງ. ໂທຄຸຍແລ້ວ ຜູ້ຮັບເໝົາກັບມືຂວາຂອງເພິ່ນນະພີ່ນ້ອງ ຜູ້ທີ່ວ່າມາຄຸມຊ່າງ ເພິ່ນເວົ້າວ່າ ຂໍເວລາແກ້ໄຂ ເພິ່ນເວົ້າເນາະ, ເພິ່ນຊິແກ້ໄຂໃຫ້. ຫຼັງຈາກທີ່ເຮົາເຫັນມັນບໍ່ໂອເຄ ເອື້ອຍໝີກະໄດ້ຕິດຕໍ່ໄປລົມ ແລ້ວກະເລື່ອງລະບົບໄຟ ເອື້ອຍໝີກະໄດ້ຖາມໄປແລ້ວວ່າ ໄດ້ໃສ່ແທ່ງທອງແດງໃຫ້ບໍ່? ແບບວ່າເວລາໄຟລັດວົງຈອນເນາະພີ່ນ້ອງ ແທ່ງທອງແດງເຮົາກະຝັງລົງ ໄດ້ມີ PFC ການໄຟຟ້ານະ ເພິ່ນແນະນຳເຂົ້າມາວ່າຕ້ອງໄດ້ໃສ່ແທ່ງອັນນີ້ ມັນຈຶ່ງປອດໄພ. ໄປ ເຂົ້າໄປເບິ່ງນຳກັນກ່ອນພີ່ນ້ອງ. ມາມື້ນີ້ຊ່າງເພິ່ນໄດ້ລົງສະກິມໂຄດໃຫ້ ມາເລາະເບິ່ງພີ່ນ້ອງ. ແລ້ວກະຕີຝາແຖວກັນສາດໃຫ້ແລ້ວເນາະ. ແລ້ວກະໄດ້ຈົ່ງຊ່ອງສາຍໄຟລົງມາປະມານນີ້. ຕອນນັ້ນເພິ່ນຈົ່ງໃຫຍ່ກວ່ານີ້ ດຽວນີ້ເພິ່ນເຮັດເປັນຮູນ້ອຍ ຈົ່ງນ້ອຍລົງແລ້ວ. ສາຍໄຟກະຊິເອົາລົງມາສອງສາຍແບບນີ້ ພີ່ນ້ອງ. ເພິ່ນເອົາສາຍໄຟເນັ່ງລົງມາສອງສາຍແບບນີ້ເລີຍ. ທີແລກເອື້ອຍໝີວ່າຢາກໄດ້ປັກໄຟທີ່ຢູ່ຈຸດຫ່າງຈາກພື້ນນີ້ປະມານ 30 ເຊັນພີ່ນ້ອງ. ແລ້ວບາດນີ້ທາງຜູ້ຮັບເໝົາເພິ່ນວ່າ ເຮັດໃຫ້ບໍ່ໄດ້ ເພິ່ນເວົ້າ ມັນບໍ່ປອດໄພ ເພິ່ນວ່າເນາະ. ເພິ່ນວ່າຂັ້ນຕ່ຳໄດ້ແຕ່ 60 ເຊັນ 80 ເຊັນ ແມັດ 20 ເພິ່ນວ່າຫັ້ນນະ. ສ່ວນຫຼາຍຊິ 80 ເຊັນຂຶ້ນ ເພິ່ນເວົ້າ. ສ່ວນຈຸດນີ້ກະຊິມີສາຍໄຟສາຍດ່ຽວ ດ່ຽວແບບນີ້. ສາຍໄຟຫຍັງໂຕນີ້ເນາະ? ພີ່ນ້ອງ ເລື່ອງໄຟຟ້ານະ ເບິ່ງຊ່ອຍເອື້ອຍໝີແດ່ເດີ ວ່າເປັນຈັ່ງໃດເນາະ. ຄື PFC ການໄຟຟ້າເພິ່ນຖ່າຍມາໃຫ້ເບິ່ງເນາະ ແລ້ວກະມີ PFC ຫຼາຍໆທ່ານເພິ່ນແຊັດເຂົ້າໄປໃຫ້ຄຳແນະນຳເອື້ອຍໝີນະ. ຄືສາຍໄຟນະ ມັນຕ້ອງມີສາຍກາວ ມີສາມສາຍເນັ່ງລົງມາ. ດຽວສາວສຸກຊິຂຶ້ນໃຫ້ພີ່ນ້ອງ FC ເບິ່ງ. ເພິ່ນວ່າສະໄໝນີ້ນະ ເຂົາເຈົ້າໃຊ້ລຸ້ນນັ້ນເບິດແລ້ວ, ລຸ້ນແບບທີ່ຊ່າງເພິ່ນເອົາມາໃສ່ໃຫ້ເຮົານີ້ເປັນລຸ້ນເກົ່າ ເພິ່ນວ່າເນາະ. ຈັກຊິວ່າຈັ່ງໃດພີ່ນ້ອງ, ອັນນີ້ກະ ໂອ້ຍ ພີ່ນ້ອງ FC ເພິ່ນວ່າມັນເປັນລຸ້ນເກົ່າ, ສາວສຸກກະຍັງໃຊ້ບໍ່ຄັກປານໃດແຫຼະເນາະພີ່ນ້ອງ. ແລ້ວກະໄດ້ທາຮອຍອັນນີ້ແລ້ວ ຮອຍຕໍ່ເພດານ ຮອຍຕໍ່ຝາເນາະ ປິດຮອຍຕໍ່ຝາ. ມາເບິ່ງຈຸດທີ່ມັນແຕກລາຍພີ່ນ້ອງ, ເພິ່ນລົງສະກິມໂຄດໃຫ້ແລ້ວ. ຈຸດທີ່ມັນແຕກລາຍຫຼາຍໆ ທີ່ວ່າຊ່າງເພິ່ນໂບກ ຄືພີ່ນ້ອງ FC ເພິ່ນວ່າ ຊ່າງນີ້ເພິ່ນກໍ່ເນາະ ກໍ່ແລ້ວເພິ່ນແຫຼະສີດນ້ຳ ຫຼືວ່າລົດນ້ຳໃສ່ຝາ ຝາຍັງບໍ່ແຫ້ງແລ້ວເພິ່ນໂບກເລີຍ ມັນກໍເລີຍເຮັດໃຫ້ແຕກແຫງແບບນີ້ເພິ່ນວ່າເນາະ. ອັນນີ້ຫຼັງຈາກລົງສະກິມໂຄດແລ້ວພີ່ນ້ອງ ມັນກະຊິຊາໆເນາະ ຊາໆລຽບໆຂຶ້ນກວ່າເກົ່າ ກະປິດຮອຍອັນນັ້ນໄປຫຼາຍເຕີບ. ຍັງບໍ່ທັນໄດ້ລົງສີທາພາຍໃນໄດ້ນີ້ພີ່ນ້ອງ ລົງແຕ່ສະກິມໂຄດ. ແລ້ວກະຈຸດນີ້ກະມີສາຍໄຟສາຍໜຶ່ງເນາະ. ມາເບິ່ງໃນຫ້ອງນອນ ເພິ່ນໃສ່ເປັນສາຍໄຟ 2 ຄູນ 2.5 ຄູ່ລົງມາກັບສາຍໄຟ 2 ຄູນ 1.5 ພີ່ນ້ອງ ແບບນີ້ເພິ່ນໃສ່ຄູ່ລົງມາເນາະ. ເຫັນພີ່ນ້ອງ FC ເພິ່ນແນະນຳເຂົ້າມາ ເພິ່ນວ່າມັນຕ້ອງມີສາຍກາວ ແລະ ສາວສຸກບໍ່ຮູ້ວ່າສາຍກາວນະພີ່ນ້ອງ ເພິ່ນຕ້ອງແລ່ນລົງມາແຕ່ລະຈຸດນຳກັນກັບໂຕນີ້ບໍ່ ຫຼືວ່າໃສ່ສະເພາະຈຸດທີ່ເຮົາຕິດຕັ້ງເຊບທີ່ຄັດບໍ່? ສາຍທີ່ແບບວ່າເຮົາຕໍ່ກັບແທ່ງທອງແດງລົງດິນຫັ້ນນະເນາະ. ແນະນຳສາວສຸກ ແລະ ເອື້ອຍໝີເຂົ້າມາເດີພີ່ນ້ອງ. ສາວສຸກກະກຳລັງຕິດຕໍ່ຖາມອ້າຍຮັກເນາະ ຢູ່ທາງທ່າແຂກ ທີ່ວ່າເພິ່ນຢູ່ເຮືອນໃກ້ກັນກັບເອື້ອຍເທມນະພີ່ນ້ອງ. ຄອບຄົວເພິ່ນນະເຮັດກ່ຽວກັບໄຟຟ້າເບິດເລີຍ ກະເລີຍຕິດຕໍ່ຖາມເພິ່ນວ່າເລື່ອງໄຟແບບໃດເນາະ ມັນຈຶ່ງປອດໄພ. ເພິ່ນກະໃຫ້ຄຳແນະນຳເຂົ້າມາ ເພິ່ນວ່າ ກະເວົ້າປະມານດຽວກັນກັບພີ່ນ້ອງ FC ຫຼາຍໆທ່ານ ເພິ່ນແນະນຳໃຫ້ມັນປອດໄພທີ່ສຸດ ເພິ່ນວ່າເນາະ ປະມານນີ້. ມີຈຸດນີ້ນຳໄດ໋ພີ່ນ້ອງ ສາຍໄຟນີ້ ຈຸດນີ້ລະເປັນສາຍ 2 ຄູນ 2.5 ສາຍດຽວນີ້. ໃນຫ້ອງນີ້ກໍມີສອງຈຸດ ນີ້ເລີຍ ສາຍດ່ຽວກັບສາຍຄູ່. ໂອ້ ພີ່ນ້ອງ ຈຸດນີ້ນະ ຍັງມີແບບເປັນຮອຍອັນນີ້ເນາະ ຮອຍທີ່ມັນລາວຫັ້ນນະ. ຖ້າເບິ່ງບາດລົງສີຕົວຈິງອີກເນາະ ວ່າມັນຊິນຽນຂຶ້ນກວ່ານີ້ບໍ່? ນີ້ ຮອຍທີ່ເພິ່ນແຕກນະພີ່ນ້ອງ ຮອຍທີ່ເພິ່ນແຫງ ຫຼັງຈາກລົງສະກິມໂຄດ ມັນຊິມີຮອຍປະມານນີ້ ມືຂາວເລີຍ. ມາເບິ່ງໃນຈຸດຫ້ອງຄົວເນາະພີ່ນ້ອງ ບາດນີ້. ຄືຊ່າງເພິ່ນເນັ່ງສາຍໄຟໄວ້ແຕ່ລະຈຸດ ແຕ່ຍັງບໍ່ທັນໄດ້ດຶງໄຟຟ້າເຂົ້າມາເດີພໍ່ແມ່ພີ່ນ້ອງ. ອັນນີ້ມີສີ່ສາຍ ຈຸດເຮືອນຄົວ. ອັນນີ້ໜ້າຊິແມ່ນກະດານໄຟທາງເຮືອນຄົວບໍ ຄືໃສ່ສີ່ສາຍເລີຍ. ແລ້ວກະມີສອງສາຍທາງນີ້ເນາະ ສາຍນ້ອຍກັບສາຍໃຫຍ່ຄູ່ກັນເນາະ. ແລ້ວກະອັນນີ້ເປັນຫ້ອງດັງໄຟເຕົາຖ່ານ. ແລ້ວກະເຮົາໄດ້ບອກເພິ່ນແລ້ວວ່າໃຫ້ເສີມເຫຼັກຢູ່ຄືພີ່ນ້ອງ ເສີມເຫຼັກຢູ່ຄື. ຄືເຮົາໄດ້ບອກໄປແລ້ວຮອບໜຶ່ງ ເພິ່ນວ່າຊິເສີມ ແລ້ວເຮົາມາເບິ່ງມື້ນັ້ນ ແລ້ວກະໄດ້ບອກເອື້ອຍໝີອີກ ເອື້ອຍໝີກະໄດ້ບອກຜູ້ຮັບເໝົາອີກ ເພິ່ນວ່າຊິເສີມໃຫ້ນຳຫຼັງ ເພິ່ນວ່າຍັງຊິເສີມໃຫ້ຢູ່ ເພິ່ນວ່າ. ດຽວຊິລອງຂຶ້ນໄປສ່ອງເບິ່ງ. ມື້ນີ້ສາວຕຸກຊິຂຶ້ນໄປສ່ອງເອງພີ່ນ້ອງ ມີຄັນໄດອັນເລັກອັນນີ້ ຂຶ້ນອີກກ້າວໜຶ່ງບໍ່? ກະຍັງບໍ່ທັນໄດ້ເສີມເນາະພີ່ນ້ອງ ຂຶ້ນມາເບິ່ງທາງເທິງຫຼັງຄາເຮືອນຄົວ ເຫຼັກຄື ປະມານນີ້ ຈຸດທີ່ເຮົາຢາກໃຫ້ເສີມ ແຖວນັ້ນກໍແມ່ນເນາະ ແຖວຄານກາງ. ແລ້ວກໍພີ່ນ້ອງ FC ແນະນຳເຂົ້າມາແຖວນີ້ ເຮົາກໍໄດ້ບອກເພິ່ນເພີ່ມເຕີມແລ້ວ ຢາກໃຫ້ມັນແຂງແຮງ ກັນໂຍກ ແບບເວລາຝົນລົມອີ່ຫຍັງເນາະພີ່ນ້ອງ. ນີ້ ຈຸດນີ້ ກໍເພິ່ນກໍຍັງບໍ່ທັນໄດ້ເສີມ ເສີມແບບໄຂວ້ໃຫ້ອີກ. ແລ້ວກໍລາງທໍ່ PVC ໃສ່ຂອບສາຍໄຟ ທາງໃນພຸ້ນເນາະ. ເພິ່ນຍັງໃສ່ບໍ່ທັນແລ້ວ ເຫັນທໍ່ແຕ່ສອງອັນທາງນີ້ ແລ້ວກໍສາຍໄຟ. ແຖວນີ້ຫຼັງຄາເພິ່ນຍັງບໍ່ທັນໄດ້ແກ້ ກໍຍັງເງິ່ງຢູ່. ສາວສຸກຊິພາມາເບິ່ງຈຸດທີ່ຊ່າງເພິ່ນຊິໃສ່ເຊບທີ່ຄັດ ຫຼືວ່າກະດານໃຫຍ່ເນາະພີ່ນ້ອງ ເຄື່ອງຕັດໄຟ ຢູ່ໝ່ອງນີ້ເລີຍເນາະ. ນີ້ຊ່າງເພິ່ນມາກໄວ້ໝ່ອງນີ້ ສາຍໄຟທີ່ຈະແໜ່ງລົງມາກໍຄືຢູ່ນີ້ ລົງມານີ້ ຄືຫຼັກເສົາໄຟນີ້ຢູ່ໝ່ອງນີ້ພີ່ນ້ອງ. ຫຼັກເສົາໄຟໝ່ອງນີ້ເລີຍ ຫຼັກເສົາໄຟຟ້າ ແລ້ວກະຕາມອັນກັນສາດນີ້ ເພິ່ນກະຕີຝາຮຽບຮ້ອຍແລ້ວ. ເພິ່ນຊິຈົ່ງໄວ້ແຕ່ຫາງມັນແບບນີ້. ພີ່ນ້ອງ FC ວ່າກັນສາດສັ້ນບໍ່? ຊາຍຄາສັ້ນບໍ່ ຫຼືວ່າພໍດີແລ້ວ? ສຳລັບສາວສຸກແນມເຂົ້າມາຮູ້ສຶກວ່າຢາກສັ້ນຢູ່ ເຮືອນຊົງນີ້ມັນຕ້ອງຊາຍຄານີ້ປະມານ 80 ເຊັນໜ້າຊິໂອເຄກວ່າເນາະ. ອັນນີ້ນະ ເພິ່ນເວົ້າວ່າ 60 ເຊັນ ອັນນີ້ພໍດີແລ້ວ ເພິ່ນວ່າມາດຕະຖານ ເພິ່ນເວົ້າ. ແຕ່ເຮົາໄປເສີດເບິ່ງໃນ Google ນະ ຄື 80 ເຊັນຫາ 1 ແມັດ ຕາມຄວາມແບບວ່າມັກ. ບາງຄົນກໍຊິມັກຊາຍຄາຍາວເນາະ ກະແມັດ 20 ກໍມີບາງຄົນນະພີ່ນ້ອງ, ບາງຄົນກະແມັດ 1 ຫຼືວ່າ 80 ເຊັນເນາະ ຄັນວ່າຕ່ຳສຸດ. ຕອນນີ້ສາວສຸກກະມາເຮືອນແລ້ວພີ່ນ້ອງ, ດຽວຊິເອົາສຽງທີ່ເອື້ອຍໝີເພິ່ນຄຸຍກັບທາງບໍລິສັດໃຫ້ພີ່ນ້ອງ FC ຟັງນຳກັນເນາະ. ຄືປັດຈຸບັນຫຼັງຄາກະຍັງບໍ່ທັນໄດ້ແກ້ໄຂເນາະພີ່ນ້ອງ. ອັນນີ້ກະເອື້ອຍໝີຄຸຍຕັ້ງແຕ່ກາງເດືອນມີນາເນາະ ຫຼືວ່າກາງເດືອນ 3 ຄຸຍ. ດຽວຊິໃຫ້ພີ່ນ້ອງ FC ຟັງນຳກັນເນາະ ວ່າເພິ່ນເວົ້າຈັ່ງໃດ. ປັດຈຸບັນຄືຍັງບໍ່ທັນໄດ້ແກ້ໄຂຫັ້ນນະພີ່ນ້ອງ. ເຂົ້າໄປເບິ່ງມື້ນີ້ກໍຄືເພິ່ນລົງສະກິມໂຄດທົ່ວຕົວບ້ານເນາະ ແລ້ວກະສາບຝາເນາະພີ່ນ້ອງ. ແຕ່ວ່າມື້ນີ້ຄົນງານເພິ່ນບໍ່ໄດ້ມາພີ່ນ້ອງ, ຖືກມື້ເພິ່ນຢຸດເນາະ, ໄປກໍເລີຍວ່າບໍ່ພໍ້ຄົນງານມື້ນີ້. ເອື້ອຍໝີສົ່ງມາໃຫ້ຟັງເນາະພີ່ນ້ອງ, ມາຟັງນຳກັນເລີຍ. ຫຼັງຄາຍັງບໍ່ໄດ້ແກ້ນ້ອງ ເພາະວ່າຊ່າງແລະເຂົາເລັ່ງມາເຮັດຝາເພດານ. ຕອນນີ້ກຳລັງສາບຝາເພດານ ແລະກະສາບສະກິມໂຄດຜະໜັງເຮືອນຢູ່ນ້ອງ. ສ່ວນຫຼັງຄາແລະເອົາໄວ້ທີຫຼັງ ເພາະວ່າມັນເປັນງານເກັບເລັກໆນ້ອຍໆ, ມັນບໍ່ມີຫຍັງຫຼາຍຫັ້ນນະ. ເຮົາເອົາງານພື້ນໃຫຍ່ກ່ອນນ້ອງ. ໂດຍນ້ອງ ອ້າຍເຂົ້າໃຈຮູບທີ່ເຈົ້າສົ່ງມານີ້ ຕັ້ງແຕ່ທີ່ຄຸຍກັນຕັ້ງແຕ່ມື້ນັ້ນ ຄືຫຼັງຄານະ ເຂົາບໍ່ທັນໄດ້ຂຶ້ນໄປເກັບ. ອ້າຍກໍຄື ອ້າຍແຈ້ງເຈົ້າແລ້ວຫັ້ນນະ, ຕາມທີ່ແຈ້ງເຈົ້າ ເຂົາຍັງບໍ່ທັນໄດ້ເກັບ. ເຂົາຍັງຊິເກັບອີກລອບໜຶ່ງ ແຕ່ບໍ່ສາມາດຖອດນັອດອອກໄດ້ບາງໂຕຫັ້ນນະ ເພາະວ່າກັນຢ້ານນ້ຳ ສົມມຸດວ່າຝົນຕົກນະ ນ້ຳມັນຊິຮົ່ວລົງຫັ້ນນະ. ເຮົາຂໍເຮັດງານພື້ນໃຫຍ່ກ່ອນໃຫ້ມັນແລ້ວ ແລ້ວເຮົາຈັ່ງຊິໃຫ້ຄົນນະຂຶ້ນເກັບ. ຖ້າຫາກວ່າໂຕນັ້ນກໍຢາກເຮັດ ໂຕນີ້ກໍຢາກເຮັດ ສຸດທ້າຍລະງານເຮົາມັນຊິເລະນ້ອງເອີຍ. ອ້າຍເອງກໍຊິເສຍເງິນຫຼາຍລອບຫັ້ນນະ. ສ່ວນງານນະ ໂຕໃດມັນບໍ່ຜ່ານນະ ອ້າຍກໍບໍ່ປ່ອຍຜ່ານໄປຢູ່ແລ້ວນ້ອງ. ອ້າຍຂໍສາບສະກິມໂຄດໃຫ້ມັນແລ້ວກ່ອນ ກັບສາບຝາເພດານໃຫ້ມັນແລ້ວກ່ອນ. ສ່ວນງານໜ້າໃຫຍ່ນີ້ຫັ້ນນະ ແລ້ວສ່ວນໜ້ານ້ອຍນະ ມັນເຮັດມັນບໍ່ພໍຮອດມື້ໜຶ່ງ, ແຕ່ສ່ວນງານໜ້າໃຫຍ່ນີ້ຫັ້ນນະ ມັນເຮັດມັນລະດັບອາທິດສອງອາທິດນ້ອງເອີຍ. ອ້າຍຂໍສາບສະກິມໂຄດທັງພາຍນອກ ແລະ ພາຍໃນ ເກັບຮອຍແຕກຮອຍຮ້າວນີ້ນະ ທັງນີ້ກ່ອນກັບຝາເພດານ. ອ້າຍເກັບໃຫ້ເຈົ້າຢູ່ແລ້ວ 100% ນ້ອງເອີຍ. ງານນະ ມັນ ເວົ້າງ່າຍໆວ່າ ອ້າຍກໍຢ້ານມັນຮົ່ວ ມັນເພຄືກັນເນາະ. ກໍເຂົ້າໃຈເຈົ້າ ເຈົ້າເປັນເຈົ້າຂອງ ເຈົ້າກໍຢາກໄດ້ດີ ອ້າຍກໍຢາກໃຫ້ມັນໄດ້ດີ ອອກມາດີຄືກັນນ້ອງເອີຍ. ອ້າຍ ພາບເກົ່າໂຕນີ້ເຮົາຄຸຍກັນແລ້ວຫັ້ນນະ ມັນສອງຍົກສາມຍົກແລ້ວນ້ອງເອີຍ. ອ້າຍກໍບໍ່ແມ່ນຄົນລະເລີຍປານນັ້ນດອກ. ສ່ວນຫຼັງຄາແນວໃດກໍຊິໄດ້ແກ້ໄດ້ເກັບໃຫ້ນ້ອງ ຄືບອກຫັ້ນແຫຼະເນາະ. ເຮົາກໍເວົ້າງ່າຍໆວ່າ ອ້າຍກໍບໍ່ໄດ້ແມ່ນວ່າເຮັດແລ້ວກໍຊິເຮັດປະໆໄປ ມັນບໍ່ແມ່ນນ້ອງ. ເຮົາຄຸຍເລື່ອງຫຼັງຄານີ້ຫຼາຍຖ້ຽວແຮງຫັ້ນນະ ແລ້ວກໍຮູບອັນນີ້ກໍຕັ້ງແຕ່ຮູບເກົ່າອັນນັ້ນທີ່ຄຸຍກັນໄປແລ້ວ ໂຕໃດທີ່ມັນເຄຍກັນແລ້ວ ແລ້ວກໍໃຫ້ມັນແລ້ວນ້ອງ. ອ້າຍເຂົ້າໃຈວ່າເຈົ້າສົ່ງມາຢ້ຳ ຢ້ານທາງນີ້ບໍ່ເກັບໃຫ້ ຢ້ານປ່ອຍປະລະເລີຍ. ອ້າຍເຂົ້າໃຈນ້ອງ. ຖ້າງານບໍ່ຜ່ານ ຖາມວ່າອ້າຍສົ່ງມອບໃຫ້ເຈົ້າ ເຈົ້າກໍຊິຮັບບໍ່? ເຈົ້າກໍບໍ່ຮັບຄືກັນ. ສະນັ້ນງານເຈົ້າມັນກໍສ່ຳງານອ້າຍ. ຕອນນີ້ມັນຍັງເປັນງານອ້າຍຢູ່ເດ້. ອ່ານເບິ່ງໃນສັນຍາດີໆ ມັນຍັງເປັນງານຂອງອ້າຍຢູ່. ອ້າຍຕ້ອງເຮັດໃຫ້ມັນສຳເລັດ. ແຕ່ມື້ນີ້ອ້າຍຂໍເຮັດງານທີ່ມັນເປັນໜ້າງານໃຫຍ່ນີ້ກ່ອນຫັ້ນນະ ຄືສາບຝາເພດານ ຄືສະກິມໂຄດຜະໜັງເນີ້ຍ ສ່ຳວ່າໂບກເຮືອນໃໝ່ອີກລອບໜຶ່ງ ທັງນອກ ແລະ ທັງໃນເດ້ນ້ອງເອີຍ. ມັນເປັນ ເວົ້າງ່າຍໆວ່າມັນເປັນງານລະບົບໃຫຍ່ ແລະ ເຮົາຕ້ອງເອົາງານໂຕໃຫຍ່ຫັ້ນໄປກ່ອນນ້ອງ. ສ່ວນຫຼັງຄານະ ມັນໃຊ້ໄດ້ປົກກະຕິຢູ່ຕອນນີ້ ທໍ່ແຕ່ວ່າໃນສ່ວນທີ່ເຮົາຍັງຕ້ອງສ້ອມແຊມນັ້ນ ຫຼືວ່າເຮົາຕ້ອງເກັບລາຍລະອຽດນະ ເຮົາຍັງບໍ່ທັນໄດ້ຂຶ້ນເກັບໂຕນັ້ນຫັ້ນນະ. ບໍ່ໝາຍຄວາມວ່າບໍ່ຂຶ້ນເກັບມື້ນີ້ ບໍ່ແມ່ນວ່າຊິບໍ່ໄປເກັບໃຫ້ໃດ໋. ມັນຕ້ອງເກັບ ມັນຕ້ອງເຮັດໃຫ້ລະອຽດຫັ້ນນະ ແຕ່ມັນບໍ່ທັນໄດ້ເຖິງເວລາທີ່ຊິຂຶ້ນນ້ອງ. ກໍຕາມນີ້ເລີຍເນາະພີ່ນ້ອງ ທີ່ທາງບໍລິສັດເພິ່ນລົມກັບເອື້ອຍໝີເນາະ ທີ່ເອື້ອຍໝີເພິ່ນໄດ້ຖາມຢ້ຳໄປສອງລອບສາມລອບກ່ຽວກັບການແກ້ໄຂຫຼັງຄາ ເພາະວ່າເພິ່ນຖາມໄປລອບແລກເນາະ ມາເບິ່ງກະຍັງບໍ່ທັນໄດ້ເຫັນການແກ້ໄຂເນາະ ລອບສອງກະຍັງບໍ່ທັນເຫັນການແກ້ໄຂ ກໍເລີຍຖາມໄປເພື່ອຄວາມແນ່ໃຈວ່າມື້ໃດຈະແກ້ໄຂເນາະອ້າຍ ຄືຫຼັງຄາຍັງບໍ່ທັນໄດ້ແກ້ໄຂ ຄືຟ້າວເອົາຝາເພດານຂຶ້ນອີ່ຫຍັງປະມານນີ້ ເອື້ອຍໝີກະໄດ້ຕິດຕໍ່ໄປຖາມເພື່ອຄວາມແນ່ໃຈ ເພາະເຮົາກໍບໍ່ຮູ້ລະບົບຂັ້ນຕອນຂອງເພິ່ນ ທາງບໍລິສັດເພິ່ນນະເຄີຍເຮັດແບບໃດເນາະພີ່ນ້ອງ ເຮົາກະຕ້ອງຖາມ ເພາະວ່າເຮົາເປັນເຈົ້າຂອງເຮືອນເນາະ. ເອື້ອຍໝີກໍຖາມໄປສອງລອບສາມລອບ ຄືເພິ່ນເວົ້ານີ້ແຫຼະພີ່ນ້ອງ. ອັນນີ້ຄຸຍກັນຕັ້ງແຕ່ວັນທີ່ກາງໆເດືອນຂອງເດືອນ 3 ຄືສາວສຸກເວົ້າຫັ້ນແຫຼະພີ່ນ້ອງ. ຕອນນີ້ກໍຜ່ານມາປະມານ 20 ມື້ແລ້ວເນາະ ກໍຍັງບໍ່ທັນໄດ້ຮັບການແກ້ໄຂ. ທາງບໍລິສັດເພິ່ນວ່າ ຊ່າງທີ່ຈະມາແກ້ໄຂຫຼັງຄານະ ຍັງບໍ່ທັນໄດ້ວ່າງເນາະ ຍັງຕິດງານຢູ່ ເພິ່ນວ່າຕິດງານທາງອື່ນ ກໍເລີຍວ່າຊິເອົາໄວ້ແກ້ໄຂຕາມຫຼັງ ເພາະວ່າເປັນງານບໍ່ໃຫຍ່ ເພິ່ນວ່າເນາະ. ຕອນນີ້ນະ ຄືໃຫ້ທາງຊ່າງທີ່ຮັບຜິດຊອບຢູ່ຕອນນີ້ ຄືໃຫ້ທາສະກິມໂຄດທາງຫຼັງ ແລ້ວກະສາບຮອຍຕໍ່ຝາເພດານ ແລ້ວກະຫ້ອຍສາຍໄຟລົງມາເນາະພີ່ນ້ອງ. ດຽວສາວສຸກຈະມາອ່ານໃຫ້ພີ່ນ້ອງ FC ຟັງເນາະ ຄືສາວສຸກເວົ້າເອງ ພີ່ນ້ອງ FC ກໍອາດຊິບໍ່ເຂົ້າໃຈ ເພາະວ່າສາວສຸກກະບໍ່ຄ່ອຍຮູ້ເລື່ອງລະບົບໄຟປານໃດ ວ່າເພິ່ນຕ້ອງແລ່ນແບບໃດຫັ້ນນະພີ່ນ້ອງ. ຄືພີ່ FC ເພິ່ນເຮັດກ່ຽວກັບໄຟຟ້າໂດຍສະເພາະ ເພິ່ນຈະຮູ້ເນາະ. ເພິ່ນວ່າ ໃຊ້ສາຍໄຟຜິດປະເພດ ຖ້າຈະລອຍທໍ່ ເພິ່ນວ່າເນາະ. ຄືເພິ່ນເຫັນສາຍໄຟມື້ນັ້ນສາວສຸກຖ່າຍລົງເປັນສາຍສອງສາຍສີຂາວ. ສາຍລອຍທໍ່ຄືສາຍ THW ເພິ່ນວ່າເນາະ. ເພິ່ນວ່າດູຊົງແລ້ວເຂົາຄົງໄມ່ຕໍ່ສາຍກຣາວເຂົ້າປັກໄຟໃຫ້ແນ່ນອນ. ສາຍໄຟທີ່ເຂົາຊື້ມາເປັນສາຍ VAF ໃຊ້ສຳລັບເດີນສາຍລອຍ ເພິ່ນວ່າ. ເພິ່ນເວົ້າປະມານນີ້ເນາະພີ່ນ້ອງ. ສາວສຸກຍັງບໍ່ຮູ້ເລີຍຕອນນີ້ວ່າ ທາງຊ່າງທີ່ວ່າເພິ່ນແລ່ນສາຍໄຟຫັ້ນນະພີ່ນ້ອງ ເພິ່ນຊິໃຊ້ສາຍກຣາວຫັ້ນນະ ໃຊ້ ແຕ່ຈຸດໃດລົງໄປ. ຕອນນີ້ເຮົາຍັງບໍ່ເຫັນສາຍກາວເນາະພີ່ນ້ອງ, ເຮົາເຫັນແຕ່ສາຍໄຟທີ່ເໜັ່ງລົງມາແຕ່ລະຈຸດ. ເພິ່ນຍັງບໍ່ຕໍ່ສາຍກາວ ທີ່ແບບວ່າເວລາມີໄຟລັດວົງຈອນອີ່ຫຍັງເນາະ ມັນກະຈະລົງໄປດິນ ແລ້ວກະລົງໄປຕາມແທ່ງທອງແດງທີ່ຕິດຕັ້ງລົງຫັ້ນນະເນາະພີ່ນ້ອງ. ປັດຈຸບັນເຮົາກະຍັງບໍ່ເຫັນຕາມທີ່ພີ່ FC ເພິ່ນສົ່ງມາ ທີ່ຊ່າງເພິ່ນຮ້ອຍລົງມາເນາະ, ກະເຫັນທໍ່ແຕ່ສາຍສີຂາວສອງສາຍນັ້ນ, ສາຍກາວເຮົາຍັງບໍ່ໄດ້ເຫັນ. ຄືທາງບໍລິສັດເພິ່ນວ່າຊິໃສ່ໃຫ້ຢູ່ເນາະ ເພິ່ນວ່າ, ແຕ່ປັດຈຸບັນຍັງບໍ່ທັນໄດ້ເຫັນເນາະພີ່ນ້ອງ. ອັນນີ້ເຮົາກະຢາກເຂົ້າໄປເບິ່ງຄືກັນ ມື້ທີ່ວ່າເພິ່ນຈະເອົາໄປຕໍ່ ຫຼືວ່າຈະແລ່ນໄຟເຂົ້າບ້ານຫັ້ນນະພີ່ນ້ອງ, ຢາກເຂົ້າໄປເບິ່ງວ່າເພິ່ນໃສ່ແບບໃດແບບໃດເນາະ. ເອື້ອຍໝີກະເປັນຫ່ວງຫຼາຍເລື່ອງໄຟກະພີ່ນ້ອງ, ພີ່ນ້ອງ FC ກະໄດ້ຕິດຕໍ່ຫາເອື້ອຍໝີ ແນະນຳເອື້ອຍໝີຫຼາຍຢ່າງຢູ່. ເອື້ອຍໝີກະກຳລັງແບບເບິ່ງຂໍ້ມູນຫັ້ນນະພີ່ນ້ອງ ວ່າເພິ່ນເຮັດຈັ່ງໃດຈັ່ງໃດ ລະບົບໄຟຈຶ່ງປອດໄພເນາະ, ກະປະມານນີ້ເລີຍ. ກ່ອນທີ່ເຮົາຈະຮັບບ້ານ ກ່ອນທີ່ບໍລິສັດຈະສົ່ງມອບບ້ານ ແລະ ເຮົາຈະຈ່າຍເງິນເພິ່ນເນາະພີ່ນ້ອງ, ຕິດຕໍ່ວິສະວະກອນທີ່ເພິ່ນຮຽນສາຍນີ້ໂດຍຕົງ ໃຫ້ເພິ່ນມາຕວດສອບໃຫ້ທັງຫຼັງເລີຍວ່າບ້ານຜ່ານບໍ່. ຖ້າວ່າຜ່ານ ເຮົາກະຈະຈ່າຍເງິນເພິ່ນເນາະ, ຖ້າວ່າບໍ່ຜ່ານ ເຮົາກະຈະໃຫ້ເພິ່ນແກ້ໄຂຈົນມັນຜ່ານ ແລ້ວຈຶ່ງຈ່າຍເງິນ. ປະມານນີ້ເລີຍພີ່ນ້ອງ, ຈະໃຫ້ຜູ້ທີ່ເພິ່ນຮຽນວິສະວະກອນໂດຍຕົງເນາະ. ສາວສຸກກະກຳລັງຕິດຕໍ່ຫາວິສະວະກອນພີ່ນ້ອງ, ຈະຖາມໝູ່ຄູ່ທີ່ຮຽນສາຍວິສະວະກອນເນາະ, ເພິ່ນອາດຈະແບບຮູ້ຈັກ ຫຼືວ່າເພິ່ນຈະມີລຸ້ນອ້າຍລຸ້ນຫຍັງຂອງເພິ່ນຫັ້ນນະພີ່ນ້ອງ. ເຮົາກະຊິໃຫ້ເພິ່ນມາຕວດສອບກ່ອນສົ່ງມອບ ແລ້ວກະໃຫ້ບ່າວອ້າຍເບິ່ງນຳອີກ. ບ່າວອ້າຍກະຈະກັບມາບ້ານຕອນປະມານນີ້ແຫຼະພີ່ນ້ອງ, ໄວໆນີ້ແຫຼະເນາະ, ຈະກັບມາບ້ານມາຫຼິ້ນສົງການ, ຈະພາຫຼານມານຳບໍ່ ຈະພາລູກສາວເພິ່ນມານຳບໍ່ ກະມາລຸ້ນກັນເນາະພີ່ນ້ອງ. ຈັ່ງໃດກໍຝາກພໍ່ແມ່ພີ່ນ້ອງ FC ເບິ່ງຊ່ວຍເອື້ອຍໝີແດ່ເດີເນາະພີ່ນ້ອງ, ແນະນຳເອື້ອຍໝີເຂົ້າມາເພີ່ມເຕີມເລື້ອຍໆ ຈົນກວ່າບ້ານຈະແລ້ວເດີພີ່ນ້ອງ. ເຮົາກໍບໍ່ຄ່ອຍມີຄວາມຮູ້ເລື່ອງບ້ານເລື່ອງເຮືອນອີ່ຫຍັງປານໃດ. ສຳລັບຄລິບນີ້ຝາກເປັນກຳລັງໃຈໃຫ້ຄອບຄົວສາວສຸກແດ່ເດີ ພໍ່ແມ່ພີ່ນ້ອງເດີ. ສະບາຍດີ, ບາຍບາຍ.